ວິທີການຕິດຕາມຂ່າວສຳລັບນັກເທຣດ. ມາ ດຽວມື້ນີ້ເຮົາຈະພາທຸກຄົນມາເບິ່ງຂ່າວເນາະ ຫຼືວ່າຕິດຕາມຂ່າວກ່ຽວກັບການເທຣດໃນແອັບ Forex Factory ເນາະ. ໂອເຄ ຫຼັງຈາກທີ່ເຮົາເຂົ້າມາແລ້ວເນາະ ເຮົາຈະເຈີກັບໜ້າຕາແບບນີ້ເລີຍເນາະ. ອັນນີ້ກໍຈະເປັນຕາຕະລາງຂ່າວ ເຊິ່ງຂ່າວໃນ Forex Factory ນີ້ເນາະ ແມ່ນເພິ່ນຈະແບ່ງອອກເປັນສີ່ສີເນາະ ຕາມນີ້ເລີຍ ກໍຄືຈະມີເປັນສີແດງ, ສີສົ້ມ, ສີເຫຼືອງ ແລະກະສີເງິນເນາະ. ເຊິ່ງສີ່ສີນີ້ໝາຍເຖິງຫຍັງ? ກໍໝາຍເຖິງ impact ຫຼືວ່າໝາຍເຖິງຄວາມຮຸນແຮງຂອງແຕ່ລະຂ່າວເນາະ. ດຽວເຮົາຈະເລີ່ມຈາກຂ່າວກ່ອງແດງໄປກ່ອນເນາະ. ສຳລັບຂ່າວກ່ອງແດງນີ້ໝາຍເຖິງຂ່າວທີ່ມີຄວາມຮຸນແຮງເນາະ ກໍຄືຈະມີເອຟເຟັກກັບກຣາຟ ອາດຈະເຮັດໃຫ້ກຣາຟເໜັງຕີງໃນຊ່ວງທີ່ຂ່າວອອກເນາະ. ຮອງລົງມາແມ່ນຈະເປັນສີສົ້ມ ເຊິ່ງສີສົ້ມນີ້ກໍຈະມີເອຟເຟັກກັບກຣາຟໜ້ອຍໜຶ່ງເນາະ ອາດຈະບໍ່ແຮງເທົ່າໂຕສີແດງ ແລະ ຮອງມາເນາະ ຈະເປັນສີເຫຼືອງ ແລະ ສີເງິນເນາະ. ສອງສີນີ້ແມ່ນຈະບໍ່ຄ່ອຍມີເອຟເຟັກກັບກຣາຟປານໃດ. ສະນັ້ນເນາະ ຖ້າວ່າມື້ໃດທີ່ບໍ່ມີຂ່າວກ່ອງແດງເນາະ ມື້ນັ້ນກໍຈະເປັນມື້ທີ່ວອລຸ່ມເນາະ ຂອງຕະຫຼາດຈະດຳເນີນແບບປົກກະຕິເລີຍ. ໂອເຄ ດຽວເຮົາຈະມາເບິ່ງໜ້ານີ້ຕໍ່ເນາະ. ສຳລັບໜ້ານີ້ວິທີການເບິ່ງຂ່າວກໍຄື ດຽວເຮົາຈະໄລ່ຈາກຂວາມາຊ້າຍເນາະ. ສຳລັບຂວາສຸດແມ່ນຈະເປັນໂມງເນາະ. ຖ້າວ່າເຮົາຢາກເບິ່ງຂ່າວຂອງມື້ນີ້ ເຮົາກໍຕ້ອງເບິ່ງເນາະວ່າວັນທີນີ້ຕົງກັບມື້ນີ້ບໍ່. ແຕ່ຖ້າວ່າເຮົາຢາກເບິ່ງເປັນມື້ຕໍ່ໄປເນາະ ເຮົາສາມາດກົດຄລິກໄປມື້ຕໍ່ໄປໄດ້ເລີຍ. ເພິ່ນກໍຈະປ່ຽນມື້ໃຫ້ເນາະ. ຫຼັງຈາກທີ່ເຮົາປ່ຽນມື້ມາແລ້ວເນາະ ໃຫ້ເຮົາເລືອກເບິ່ງສີຂ່າວນີ້. ຖ້າວ່າໂຕໃດເປັນຂ່າວສີແດງເນາະ ເຮົາກໍຕ້ອງມາເບິ່ງນຳວ່າເປັນຂ່າວສະກຸນເງິນຫຍັງ. ຖ້າວ່າໃຜທີ່ເທຣດທອງຄຳເນາະ ແນະນຳໃຫ້ເບິ່ງເປັນຂ່າວກ່ຽວກັບສະກຸນເງິນ USD ເນາະ. ນີ້ເລີຍເນາະ ຖ້າວ່າໃຜທີ່ເທຣດທອງຄຳກໍຄືໃຫ້ຕິດຕາມຂ່າວກ່ຽວກັບ USD ໄດ້ເລີຍເນາະ ເພາະວ່າຖ້າວ່າຂ່າວກ່ຽວກັບ USD ນີ້ຈະມີເອຟເຟັກກ່ຽວກັບທອງຄຳທີ່ຮຸນແຮງເນາະ. ແລະ ຕໍ່ມາເນາະ ຖ້າວ່າໃຜທີ່ຢາກຮູ້ວ່າເປັນຂ່າວກ່ຽວກັບຫຍັງ ກໍຄືສາມາດອ່ານເບິ່ງຊື່ຂ່າວໃນນີ້ໄດ້ເລີຍ. ໃຜທີ່ຢາກອ່ານເນື້ອໃນເນາະ ສາມາດຕິກໃສ່ບ່ອນທີ່ຂ່າວໂຕນັ້ນໄດ້ເລີຍ. ຕິກອອກມາແລ້ວເພິ່ນຈະຂຶ້ນເປັນຂໍ້ມູນແບບນີ້ເນາະ ເພິ່ນກໍຈະບອກເປັນຕົວເລກຄັ້ງກ່ອນ, ຕົວເລກຄາດການ ແລ້ວກະຕົວເລກທີ່ກຳລັງຈະອອກເນາະ. ໃຜເນາະທີ່ຕ້ອງການຢາກອ່ານເບິ່ງກ່ຽວກັບເນື້ອໃນຂອງຂ່າວເນາະ ສາມາດກົດໃສ່ບ່ອນທີ່ເປັນແຟ້ມເອກະສານນີ້ໄດ້ເລີຍ. ເພິ່ນກໍຈະດີດມາໃຫ້ເຮົາອ່ານເບິ່ງເນາະ ວ່າຂ່າວໂຕນີ້ເປັນຂ່າວກ່ຽວກັບຫຍັງເນາະ ມີຜົນກັບກຣາຟແບບໃດ ຫຼືວ່າມີຜົນກັບຄູ່ເງິນແບບໃດເນາະ ສາມາດມາອ່ານເບິ່ງຢູ່ໃນນີ້ໄດ້ເລີຍ. ໂອເຄ ສຳລັບຄລິບນີ້ກໍປະມານນີ້ເນາະ. ສຳລັບໃຜທີ່ມັກຄວາມຮູ້ແບບນີ້ກໍຢ່າລືມກົດຕິດຕາມເຮົາໄວ້ນຳເດີ້.